ມື້ນີ້ກໍຈະມາເວົ້າເນາະ ວ່າງໆໜ້ອຍໜຶ່ງ ກໍຈະມາເວົ້າກ່ຽວກັບວ່າ ແບບເຮົາລ້ຽງໄກ່ເນາະ ແບບປະມານສີ່ໂຕ ໂຕຜູ້ພໍ່ພັນໜຶ່ງໂຕ ໂຕແມ່ສາມໂຕ ຢູ່ປະມານນີ້. ບາງຄົນຄິດວ່າມັນອາດຈະພຽງພໍເນາະ ແຕ່ສຳລັບທີ່ໃຊ້ງານເນາະ ຫຼືວ່າລ້ຽງມາເກືອບ 2 ປີເນາະ ທຳອິດກໍເລີ່ມຢູ່ປະມານນີ້ແຫຼະ ແຕ່ເວລາໃຊ້ງານແທ້ໆເນາະ ມັນບໍ່ພຽງພໍເນາະ ເວລາເຮົາໃຊ້ ຄືຖ້າຊື້ມາຖືກຍາມ ແຕ່ວ່າມັນຍາມນີ້ກໍຄືຊ່ວງອາກາດຮ້ອນເນາະ ເດືອນ 4 ເນາະ ບາງເທື່ອໄກ່ມັນຟັກໄຂ່ມາ ຫຼືວ່າໄຂ່ເຊື້ອມັນຕາຍ ປົກກະຕິເນາະ ຄືແທບຈະບໍ່ໄດ້ຫຍັງເລີຍ ຫຼືວ່າເກີດບັນຫາແມ່ໄກ່ກິນໄຂ່ໄປ ອັນນີ້ກໍຖືວ່າມັນຈະເສຍເລີຍ ຖ້າວ່າລ້ຽງຈຳນວນໜ້ອຍ. ຖ້າຄິດວ່າລ້ຽງສ່ຳນີ້ແລ້ວມັນຈະຄຸ້ມຄ່າ ມັນບໍ່ຄຸ້ມເນາະ. ບາງເທື່ອເຮົາອາດຈະຫວັງຈິນຕະນາການວ່າ ໂອ້ ຊື້ແມ່ໄກ່ໂຕນີ້ມາ ຊື້ມາສາມແມ່ສາມແບບ ຈາກບ່ອນທີ່ວ່າມັນ ໂອ້ ມີໂອກາດທີ່ວ່າຈະພັດທະນາໄດ້ດີ ແລ້ວກໍຊື້ພໍ່ພັນທີ່ວ່າເຂົ້າກັບແນວທາງເຮົາມາ. ພໍ່ພັນມັນປົກກະຕິນະ ມັນສາມາດໃຊ້ໄດ້ຢູ່ແລ້ວ ແຕ່ວ່າເວລາແມ່ພັນເອົາມາໃຊ້ແທ້ໆເນາະ ສາມໂຕແທບຈະບໍ່ໄດ້ຫຍັງເລີຍ. ຜ່ານມາ 1 ປີ ມີບັນຫາຫຼາຍຢ່າງ ບໍ່ວ່າຈະເປັນໄກ່ກິນໄຂ່ ໄຂ່ເຊື້ອບໍ່ຕິດ ແມ່ນຫຍັງຕ່າງໆ ແລ້ວກະ 1 ປີຜ່ານມາ ລູກຄ້າມາຖາມຫາ ຄືມາຖາມຫາລູກຂອງໂຕແດງເດືອນນີ້ເນາະ ເພາະວ່າຂ້ອຍເອົາມາລ້ຽງໄວ້ຢູ່ປະມານປີໜຶ່ງ ກໍຄືແທບມັນຈະບໍ່ໄດ້ຫຍັງເລີຍ. ໂຕທີ່ວ່າໂຕໃຫຍ່ໂຕອັນນັ້ນກະແທບຈະບໍ່ພຽງພໍເນາະ ຖ້າທຽບແຕ່ແມ່ພັນເບື້ອງຕົ້ນເນາະ. ທີ່ຈິງຂ້ອຍຊື້ຢູ່ສີ່ແມ່ ແມ່ໜຶ່ງອັນ ຂ້ອຍບໍ່ນັບວ່າຊື້ມາໃຊ້ກັບໂຕນີ້ ຂ້ອຍຊື້ ສັ່ງມາແຕ່ ສ ມີສຸວັນ. ອັນນີ້ຄືຂອງເວີຊັນຂອງປີ 2025 ຄືຂອງມີສຸວັນມັນຈະມີແບບສີດນ້ຳເຊື້ອເນາະ. ອັນນີ້ມາຂ້ອຍກະປະມູນຕິດເນາະ ປະມູນໄດ້ໂຕລູກເພັດນ້ອຍ ສ ມີສຸວັນເນາະ ເອົາມາແລ້ວກະມັນສີດນ້ຳເຊື້ອມາ ເອົາມາຄືໄຂ່ມາຢ່າງດີ. ຂ້ອຍກໍຫວັງວ່າ ໂອ້ ລະດັບຊັ້ນລູກຂອງຟາມເຂົາມາເນາະ ຖືວ່າເປັນພໍ່ພັນ ຕອນນັ້ນໜ້າຈະເປັນຊາພີບອຍ ຖ້າບໍ່ຜິດ. ມັນມີຊາພີບອຍ ມີແສນຫຼ່ຽມ ມີພວກນີ້ຢູ່ ແຕ່ວ່າສີດນ້ຳເຊື້ອຂອງຊາພີບອຍມາ ຂ້ອຍກໍເອົາມາແລ້ວກໍມາລຸ້ນ ມັນໄຂ່ຫຼາຍ ໄຂ່ຫຼາຍເອົາແທ້ວ່າ ແຕ່ສຸດທ້າຍເນາະ ຟັກບໍ່ຕິດຈັກໂຕ. ແລ້ວກໍມີຜູ້ໜຶ່ງລາວກໍອັນນັ້ນໄວ້ ລາວວ່າ ເອີ ວ່າຈະຝາກຂໍຈອງຂໍຫຍັງ ແຕ່ວ່າອັນນີ້ກໍຍັງບໍ່ໃຫ້ຈອງເປັນເງິນ ເພາະວ່າເຮົາກໍຍັງບໍ່ແນ່ໃຈວ່າສຸດທ້າຍເນາະ ແມ່ນແທ້ໆຕາມທີ່ຄິດ ຄືອາກາດຮ້ອນ ໄຂ່ບໍ່ໄດ້ເນາະ ເສຍໄປເລີຍ. ຖືວ່າ 1 ປີແທບຈະບໍ່ມີຫຍັງ ມີໂຕດຽວເນາະ ອາຍຸ 10 ເດືອນ ທີ່ວ່າເປັນລູກແດງເດືອດທີ່ວ່າຍັງເຫຼືອລອດຢູ່ ກາຍນັ້ນຍັງບໍ່ໄດ້ເນາະ. ມັນມີບັນຫາຫຼາຍ ບາງແມ່ເນາະ ເອົາມາໄຂ່ຫ້າເທື່ອ ໄດ້ລູກສອງຊຸດ ຊຸດໜຶ່ງໄດ້ໂຕໜຶ່ງ ຊຸດໜຶ່ງໄດ້ສອງໂຕ ແຕ່ວ່າເປັນບິດຕາຍ ອັນນີ້ກໍບໍ່ລອດ. ລະມີແມ່ໜຶ່ງກໍສາມາດໃຫ້ໄດ້ເນາະ ອັນນີ້ກໍຄືໃຫ້ໄດ້ຢູ່ສາມຊຸດເນາະ. ລະມີຂອງເພັດນ້ອຍນີ້ໃຫ້ຫ້າຊຸດ ແຕ່ລະແມ່ມັນບໍ່ຄືກັນເລີຍ ມີແຕ່ວ່າມັນ ບາງໂຕມັນກໍຄືວ່າໄດ້ດີ ບາງໂຕກໍຄືວ່າໄດ້ບໍ່ດີ. ມັນມີແມ່ທີ່ດີກັບແມ່ທີ່ວ່າມັນມີບັນຫາ ອັນນີ້ມັນກໍຕ້ອງມາລຸ້ນອີກບາດ ຖ້າວ່າລ້ຽງຈຳນວນໜ້ອຍມັນອາດຈະບໍ່ພຽງພໍເນາະ. ປີໜຶ່ງຖ້າວ່າລ້ຽງສ່ຳນີ້ ມັນກະໝົດງົບກັບຄ່າອາຫານໄປຫຼາຍ ແຕ່ວ່າຖ້າມັນບໍ່ໄດ້ພຽງພໍ ມັນກະຖືວ່າບໍ່ຄຸ້ມຄ່າປານໃດເນາະ ຖ້າວ່າຈະລ້ຽງເນາະ ລ້ຽງແບບຫຼິ້ນໆແບບນີ້ເນາະ. ແຕ່ຖ້າຈະຄິດຈະເຮັດແທ້ໆ ກໍຄືຢາກຈະໃຫ້ແນະນຳອັບລະດັບເນາະ ແບບທີ່ຂ້ອຍເຮັດເນາະ. ອັນນີ້ກໍບໍ່ໄດ້ວ່າແນະນຳໃຫ້ເຮັດເດີ ແຕ່ວ່າຂ້ອຍເຮັດມາເພື່ອປະມານຊື່ໆ. ອັນທຳອິດແມ່ນຂ້ອຍໄດ້ລູກແດງເດືອນມາ ຕົວຜູ້ທີ່ວ່າອັນນັ້ນຂ້ອຍແບ່ງອອກໝົດ ເກັບຕົວແມ່ໄວ້. ດຽວນີ້ຂ້ອຍມີຕົວແມ່ມັນຫ້າຫົກແມ່ໄວ້ ມີໂຕໃຊ້ໄດ້ແດ່ຈຳນວນໜຶ່ງ ແລ້ວກໍມີຕົວນ້ອຍກະເກັບໄວ້ ແລ້ວປ່ຽນພໍ່ພັນໃໝ່ ຄືເອົາພໍ່ພັນອື່ນມາເຂົ້າກັບລູກສາວຂອງແດງເດືອດຂ້ອຍນີ້. ຕອນນີ້ຂ້ອຍກໍຈະມີປະລິມານທີ່ຖືວ່າດີຂຶ້ນ ເພາະວ່າຂ້ອຍເອົາໂຕໃໝ່ມາປະສົມ. ມັນຈະເປັນສາຍ ອັນນັ້ນຈະເປັນສາຍບິກກັບເນາະ ຈະເປັນຫຼານບິກກັບ. ທາງນັ້ນຈະເປັນລູກບິກກັບບວກລູກຂອງມະຫານະຄອນນະ ເພາະ ພາະວ່າສາຍພໍ່ທີ່ເອົາມາເຂົ້າມາໃໝ່ ແລ້ວເອົາເຂົ້າມາເຮົາມາປະສົມ ກໍຄືເຮົາສາມາດໄດ້ຢູ່ປະມານສີ່ຫ້າແມ່ທີ່ວ່າຂ້ອຍເກັບໄວ້ຫັ້ນນະ ມີຢູ່ປະມານຫ້າແມ່ຂ້ອຍເອົາມາໃຊ້ເລີຍ. ແລ້ວແມ່ທີ່ວ່າເຄີຍປະສົມກັບແດງເດືອດອີກສາມແມ່ ຂ້ອຍກໍປະສົມກັບສາຍບິກກັບອັນໃດ ກໍຖືວ່າປະລິມານຂ້ອຍມັນຈະເພີ່ມຂຶ້ນມາທັນທີເນາະ ຈາກທີ່ວ່າມັນມີສາມແມ່ ປົກກະຕິມັນແທບຈະຖືວ່າປີແລກມັນຈະບໍ່ໄດ້ຫຍັງເລີຍ ແຕ່ວ່າປີທີສອງມາກໍຄືອັບຫ້າເປັນແປດ ແລ້ວກໍອັບອີກເລັກໆນ້ອຍໆນະ ມັນກໍທີ່ວ່າຊື້ເຂົ້າມາ ເອົາຮັບເຂົ້າມາອີກຢູ່ປະມານສີ່ແມ່ບໍ ຕອນນັ້ນ ສີ່ຫຼືຫ້າແມ່ນີ້ແຫຼະ ອັບເຂົ້າມາອີກ. ກະອາຍຸເນາະ ສ່ວນໃຫຍ່ເຮົາຈະເອົາຢູ່ປະມານລຸ້ນ 2 ເດືອນ ຜ່ານມາໄລຍະໜຶ່ງມັນກໍຈະເຂົ້າສູ່ຊ່ວງ 6 ເດືອນ ມັນກໍຈະໃຊ້ໄດ້. ອັນນີ້ມັນກໍຈະເພີ່ມປະລິມານມາ ກໍຈະໄດ້ຢູ່ປະມານ 10 ຫຼືວ່າ 10 ຕອນນີ້ກໍອາດຈະ 10 ປາຍຂຶ້ນໄປແລ້ວ ມັນຈະເລີ່ມພຽງພໍລະ. ມີແຕ່ວ່າຍັງບໍ່ມີຜົນງານອີກ ມັນກໍຕ້ອງມາເວົ້າເຖິງເລື່ອງຂອງຕະຫຼາດ ມາເວົ້າວ່າເວລາເຮົາໃຊ້ເນາະ ລຸ້ນປະມານ 6 ເດືອນ 7 ເດືອນໄປ ແລ້ວລູກຄ້າເຂົາຈະວ່າຈັ່ງໃດ ແລ້ວກໍມາເບິ່ງອີກວ່າມັນຈະໂອເຄບໍ່. ຖ້າລູກຄ້າວ່າໂອເຄ ຜ່ານ ອັນນີ້ກໍຖືວ່າຜະລິດແບບເຕັມທີ່ໄປ. ອັນນີ້ເຮົາກໍຜະລິດເປັນຊັ້ນໆໄປຄືກັນ ແຕ່ວ່າເຮົາກໍຕ້ອງລໍເບິ່ງ ເພາະວ່າມັນຍັງບໍ່ແນ່ເນາະ. ອັນນີ້ກໍມັນຈະເປັນອາຊີບເສີມໄປກ່ອນ. ຖ້າວ່າໄດ້ແບບຫຼັກໆ ລູກຄ້າພໍໃຈກັບສິ່ງທີ່ຂ້ອຍເຮັດ ກໍຄືວ່າໜ້າຈະເຮັດແບບເຕັມທີ່ໄປອີກບາດໜຶ່ງ ກະມັນກໍຈະເປັນອີກແນວທາງທີ່ດີຢູ່ເດ້. ແຕ່ວ່າມັນທຸກຢ່າງເນາະ ມັນໄດ້ຮຽນຮູ້ເພີ່ມ. ອັນນີ້ກະບໍ່ຢາກວ່າຫຍັງຫຼາຍເດ້ ແຕ່ວ່າຖ້າໄດ້ເຮັດແລ້ວນະ ມັນໄດ້ຮຽນຮູ້ອັນນັ້ນອັນນີ້. ຖ້າກ່ອນໜ້ານີ້ກໍຄືມັນຈະມີເລື່ອງຂອງພະຍາດນະ ພະຍາດຈະມາຊ່ວງເດືອນ 1 2 3 ເນາະ ມັນຈະມາຊ້າມາໄວແລ້ວກັບແຕ່ລະເຂດເນາະ. ແຕ່ວ່າຊ່ວງອາກາດປ່ຽນຄືປະມານແຖວເດືອນ 3 ເຂົ້າເດືອນ 4 ຖ້າໄດ້ເດືອນ 4 ຜ່ານສົງການ ກໍຄືແບບກາລັນຕີວ່າມັນຈະບໍ່ຕາຍຫ່າເນາະ. ອັນນັ້ນມີແຕ່ວ່າຕາຍຢ່າງອື່ນ. ສ່ວນເລື່ອງຂອງພະຍາດອັນນັ້ນ ດຽວມາເວົ້າອີກຄລິບໜຶ່ງ. ຕິດຕາມໄວ້ກະດີຄືກັນ ຖ້າວ່າບໍ່ຕິດຕາມກະບໍ່ເປັນຫຍັງ ກະມາເວົ້າມາແລກປ່ຽນຊື່ບົດຮຽນເລັກໆນ້ອຍໆເນາະ. ອັນນີ້ກະຖືວ່າເດ້ ມັນກະເປັນອາຊີບເສີມທີ່ສາມາດເຮັດໄດ້. ຕອນນີ້ຂ້ອຍກະສາມາດຂາຍໄດ້ ແຕ່ວ່າມັນອາດຈະຍັງບໍ່ທັນໂດ່ງດັງ ເພາະວ່າມັນເລື່ອງຂອງຕົວເນາະ ນັກກິລາມັນຍັງບໍ່ທັນຮອດສະໜາມ ມັນຈະຍາກຢູ່ບ່ອນນີ້ ເພາະວ່າເຮົາໃຊ້ພໍ່ພັນທຳອິດ ມັນເປັນພໍ່ມັນແກ່ເນາະ 4 ປີ 5 ປີ 4 5 ປີມັນອາຍຸຫຼາຍ ເຮົາກໍຈະອັບເປັນພໍ່ພັນໜຸ່ມຂຶ້ນມາ ແລ້ວມັນຈະປ່ຽນຖ່າຍຈາກທີ່ພໍ່ເກົ່າ. ຖາມວ່າພໍ່ເກົ່າດີບໍ່? ກໍດີນະ ມັນຈ່າຍລູກຕີແສນມາແລ້ວ ຈ່າຍລູກລະດັບ 220M ກີບ ລະດັບນັ້ນຂຶ້ນໄປ ກໍຄືມັນມີ ແຕ່ວ່າມັນບໍ່ແມ່ນແມ່ທີ່ເຮົາມີພ້ອມ ແຕ່ເຮົາໄດ້ພໍ່ມັນມາຊື່ໆ ເຮົາກໍເກັບອັນນັ້ນເປັນ ເຂົາເອີ້ນວ່າຕົ້ນເຫຼົ່າໄວ້ ເອົາໄວ້ພັດທະນາຕໍ່. ແລ້ວກະສ່ວນທີ່ວ່າອັບເດດເຂົ້າມາໃໝ່ກໍຄື ມັນໄດ້ພໍ່ໃໝ່ກະໄດ້ລູກຮອດປະມານລຸ້ນເດືອນປາຍ ມັນເກີດວັນທີ 1 ເດືອນ 3 ແລ້ວ ອັນນີ້ກໍມັນຈະເລີ່ມປາຍມາລະ. ສຳລັບຊຸດໃໝ່ມັນກໍຈະມີຫຼາຍ ແລ້ວກະເຂົາກໍຈະມາເອົາຢູ່ເຮືອນແດ່ ອັນນີ້ເຂົາກໍຈະມາແບ່ງໄປ ແບ່ງຢູ່ເຮືອນໄປ. ອັນນີ້ກໍຖືວ່າໂອເຄ ເລັກໆນ້ອຍໆ ເລີ່ມຈາກປະມານນີ້. ຖ້າວ່າເລີ່ມໄວຫຼາຍມັນກໍບໍ່ໄດ້ດອກ ແຕ່ວ່າກໍຄ່ອຍໆເລີ່ມໄປນີ້ແຫຼະ. ອັນນີ້ກໍຢ່າເນາະ ເຮັດມ່ວນໄປ ມີແຕ່ວ່າທ້າຍປີເຮົາກໍຈະເລີ່ມມີປະລິມານທີ່ຖືວ່າໜ້າຈະໄປຮອດສະໜາມໄດ້ຫຼາຍ ກໍຕ້ອງມາລຸ້ນເບິ່ງວ່າຮອດສະໜາມຂອງເຮົານີ້ມັນຈະໄດ້ດີປານໃດ ຜົນຕອບຮັບມັນຈະດີບໍ່. ຖ້າວ່າດີກໍຖືວ່າກ້າວຕໍ່ໄປຍາວໆເນາະ. ອັນນີ້ກໍບໍ່ໄດ້ຄິດເຖິງເລື່ອງຂອງຜົນກຳໄລດອກວ່າມັນຈະເປັນຈັ່ງໃດ ຄິດແຕ່ວ່າເຮັດຈັ່ງໃດທີ່ວ່າເຮົາຈະສາມາດສົ່ງນັກກິລາໃຫ້ມັນຮອດສະໜາມ ໂຕນີ້ແຫຼະ. ສົ່ງຮອດສະໜາມບໍ່ພໍ ເຮົາຢາກໃຫ້ມັນມີໂອກາດຊະນະ ຫຼືວ່າມັນມີຂໍ້ເສຍຫຍັງ ເຮົາກໍແກ້ໄປ ແກ້. ອັນນີ້ມັນເສຍເວລາເດ້ ເພາະວ່າເຮົາແກ້ໄປຫຼາຍປີຫຼາຍປີໄປ ມັນອາດຈະມີການເສຍເວລາແດ່ ແຕ່ກະພັດທະນາໄດ້ ຖ້າເກັບ ຕົ້ນເລົ້າໄດ້ ກໍຄືວ່າມັນພັດທະນາກໍງ່າຍໆເນາະ. ອັນນີ້ກໍບໍ່ມີຫຍັງຫຼາຍ ກໍປະມານນີ້ເນາະ.